ບໍ່ມີ. ອໍ ໝົດແລ້ວບໍ່? ແອັດຊັງ ບໍ່ມີ. ກັບຄືນແລ້ວທຸກຄົນເນາະ ບໍ່ມີນ້ຳມັນ. ອໍ ບໍ່ມີນ້ຳມັນຂາຍ ບໍ່ມີນ້ຳມັນຂາຍ. ໂອ້ຍ ບໍ່ໄດ້ນ້ຳມັນໄປສວນແລ້ວເນາະ. ອ່ະ ທຸກຄົນ ຕາມທີ່ຖາມຂໍ້ມູນຈາກເດັກນ້ອຍວ່າຢູ່ນີ້ມີເນາະ ເຊິ່ງເຮົາກໍບໍ່ກ້າສ່ຽງບາງທີ ມີແຕ່ວ່າເຮົາໄດ້ຖາມເຂົາ ມີເຮົາຈະມາຊື້ຢູ່ນີ້ເລີຍຊະ. ໂອ້ ໜ້າຈະມີແທ້ເນາະ. ໂອ້ ຄົນກັກຕຸນໄວ້ ເຮີ້ຍ ຈະເອົາກະຕຸກຈະໄປ. ໄປຊື້ນ້ຳມັນມາຕິ. ໂອ້ຍ ຕອນນີ້ກໍເວລາ 9 ໂມງແລ້ວທຸກຄົນເອີຍ ວ່າຊິໄປສວນ ຈັກຊິໄດ້ນ້ຳມັນໄປໃສ ຫາເລາະຊື້ ເບິດທຸກຮ້ານໃນບ້ານນີ້ບໍ່ມີນ້ຳມັນດີເຊວ ເດືອດຮ້ອນໄປເບິດຕອນນີ້. ຊິໄດ້ອອກໄປຊື້ຢູ່ນອກກະພຸ້ນແຫຼະ ຈັກຍາມໃດຊິໄດ້ອອກໄປ. ນີ້ກະວ່າຊິໃສ່ນ້ຳມັນຄັນນີ້ນີ້ລະໄປ ໂອ້ ແຕ່ວ່າບໍ່ມີເນາະ ເລາະແຖວໃນບ້ານ. ບໍ່ຮູ້ວ່າຊິເຮັດຈັ່ງໃດເນາະ ຕອນນີ້ຊິແກ້ບັນຫາເບິ່ງ ເພາະວ່າຊິອອກໄປໃສ່ປຸ໋ຍ. ບາງທີກະຈະໄດ້ດູດໃນລົດຄັນອື່ນໃສ່ເນາະ ແກ້ໄຂໄປກ່ອນ ແລ້ວກະມີໂອກາດໄດ້ອອກເມືອນອກບັນຫາ ຊິໄດ້ຊື້ມາມ້ຽນເປັນແກນລອນໂລດທຸກຄົນເອີຍ ຊິໄດ້ຊື້ມາເປັນແບບເປັນກະຕຸກໂລດ. ອັນນີ້ບໍ່ໄດ້ ບໍ່ໄດ້ ບໍ່ໄດ້ ເສຍເວລາ ວ່າຊິໄປວຽກໄປງານກໍບໍ່ໄດ້ໄປ. ແອັດຊັງກໍບໍ່ມີ ກາຊວນກໍບໍ່ມີ ດີເຊວກໍບໍ່ມີເນາະ ເບນຊິນກໍບໍ່ມີ. ນີ້ເຮົາຍັງຊິໄດ້ອອກເມືອໄຮ່ເມືອສວນອີກຫຼາຍຖ້ຽວ ຕ້ອງໄດ້ຊື້ໄວ້ເປັນຕຸກໃຫຍ່ເນາະ ຕຸນໄວ້ຄືກັນ. ແນວນີ້ໂຕມື້ນັ້ນເຮົາຊື້ມາໃສ່ລົດຫັ້ນເບິດ ຄັນນັ້ນ ເຂົາຂີ່ອອກໄປນອກກໍເບິດ ບໍ່ໄດ້ຊື້ມາໃສ່. ເດືອດຮ້ອນໄປເບິດຫຍັງວ່າຕອນນີ້ ກຳລັງຊິອອກໄປໃສ່ປຸ໋ຍເນາະທຸກຄົນ. ແຕ່ວ່າຊິແກ້ໄຂບັນຫາໂດຍການທີ່ວ່າດູດຈາກຄັນອື່ນໃສ່ເນາະທຸກຄົນ. ໄປ ໄດ້ ຕອນນີ້ກໍໄດ້ເນາະ ໄປເບິ່ງເອົານຳຄົນຂ້າງເຮືອນຍາດ ພໍໄດ້ໄປສວນເນາະທຸກຄົນ ຍາດຊິໃສ່ ເອົາຂຶ້ນມານີ້ ເອີ ເອົາຂຶ້ນ ບໍ່ໄດ້ຕ້ອງບໍ່ ຫາຍາກຫຼາຍ. ບາດໜ້າເຮົາຊິອອກໄປຊື້ຢູ່ນອກເອົາເນາະທຸກຄົນ ຊື້ມາໄວ້ຈັກຕຸກໜຶ່ງ ກິນດີເຊວເນາະ ຈັກແບບນີ້ ຈັກຈີນ ປະມານຢູ່ 3 ກິໂລ ຕີກັບໄດ້ຢູ່ດອກສ່ຳນັ້ນ. ໄດ້ນ້ຳມັນໃສ່ໄປໄຮ່ໄປສວນກໍຖືວ່າດີເນາະ ມັນຈັ່ງບໍ່ຊ້າວຽກເຮົາ. ຖ້າວ່າເປັນຫາຍາກແບບນີ້ຕໍ່ໄປນີ້ ໂອ້ ມີຜົນກະທົບຫຼາຍຢູ່ດອກທຸກຄົນເອີຍ. ວຽກເຮົາກໍຊິບໍ່ເດີນເດ້. ໄປທຸກຄົນ ອອກໄປສວນບັດນີ້. ມາຮອດສວນແລ້ວທຸກຄົນ. ນີ້ຄືປຸ໋ຍທີ່ເຮົາຈະໃສ່ເນາະ. ຖາມວ່າເດືອດຮ້ອນບໍ່ທຸກຄົນ? ມີສົງຄາມແບບນີ້ ບໍ່ມີນ້ຳມູກນ້ຳມັນ ກະທົບໄປເບິດເນາະ. ຄັນບໍ່ມີນ້ຳມູກນ້ຳມັນ ເຮົາກະໄປໄຮ່ໄປສວນບໍ່ໄດ້. ການຂົນສົ່ງຂົນຫຍັງກໍບໍ່ໄດ້ເນາະ ຫຼ້າຊົງຫຼ້າຊ້າ ກະທົບໄປເບິດເນາະ ຖ້າວ່າຂາດນ້ຳມັນ. ຖືວ່າສຳຄັນເນາະ ປັດໄຈນ້ຳມັນນີ້ ຖືວ່າເຮັດໃຫ້ຫຼ້າຊ້າໄປເບິດສູ່ແນວເນາະ. ນີ້ກໍຍ້ອນວ່າເຮົາຜູ້ຢູ່ໄຮ່ຢູ່ບ້ານຢູ່ສວນຢູ່ນາທຳມະດາເດ້ ສາມັນຊົນທຳມະດາ ບໍ່ແມ່ນອັນນີ້. ຄັນວ່າເຂົານັກທຸລະກິດນີ້ແຮງຄືຊິກະທົບຫຼາຍເນາະທຸກຄົນເນາະ. ນັກທຸລະກິດນີ້ຄືຊິຂາດທຶນຍັບເລີຍເນາະ ຖ້າວ່າຂົນສົ່ງບໍ່ໄດ້. ຕົວຢ່າງວ່າຂົນສົ່ງ ແລ້ວວ່າລົດໂດຍສານໄປຈັ່ງຊີ້ນີ້ນະ ກ່ຽວກັບຍານພາຫະນະນີ້ຄືຊິຂາດທຶນຍັບ. ເໝືອງແຮ່ເໝືອງຫຍັງບໍ່ ທີ່ວ່າຂຸດເປັນແຮ່ນັ້ນແຮ່ນີ້ ກໍຄືຊິຂາດທຶນ. ກໍຍ້ອນວ່າເຮົານີ້ມາໄຮ່ມາສວນບໍ່ໄດ້ ກໍຍັງວ່າທຳມະດາ ບໍ່ເປັນຫຍັງນະ ມື້ໜ້າມາກໍໄດ້ ຖ້າເປັນເດືອນສອງເດືອນກໍໄດ້. ເຂົາຕິຜູ້ທຸລະກິດທີ່ວ່າວັນຕໍ່ວັນ ທີ່ວ່າມັນເປັນເງິນມະຫາສານ ຄືຊິຫຼຸບໜັກເນາະທຸກຄົນເນາະ. ມື້ນີ້ໄດ້ອອກມາໃສ່ປຸ໋ຍທຸກຄົນ. ນີ້ຄືປຸຍຫວຽດ ບໍ່ຮູ້ວ່າແບຣນຫຍັງເນາະ ເຮົາໄປຖາມເຂົາວ່າປຸຍໝາກ ເຂົາກໍເອົາມາໃສ່ເນາະ. ນີ້ສວນເຮົາທີ່ວ່າເປັນສວນກາເຟອາຣາບິກາເນາະ. ປະ ເລໂລເບຕາວະ ເປັນສວນກາເຟກາງທຸກຄົນ. ຫຼັງຈາກທີ່ວ່າເກັບແລ້ວ ເກັບກ່ຽວແລ້ວ ເຮົາກໍຈະມາທຳການບຳລຸງຮັກສາ ເພື່ອຈະໃຫ້ມັນປີຕໍ່ໄປເປັນໝາກເນາະ. ແຕ່ບໍ່ຢາກງາມປານໃດເນາະ ສວນມັນຫຼາຍປີແລ້ວທຸກຄົນ. ພື້ນທີ່ມັນກໍບໍ່ໃຫຍ່ແດ່ ໃສ່ສອງສອບ. ຖ້າວ່າສວນໃຫຍ່ໆຄືເຂົາກໍຈະໃສ່ຫຼາຍສອບຢູ່. ສຳລັບໃຜທີ່ບໍ່ທັນເບິ່ງກໍເຂົ້າໄປເບິ່ງເນາະ ໃນຄລິບ ມີຢູ່ຄລິບທີ່ເຮົາລົງກ່ຽວກັບໄຮ່ກັບສວນຕອນນີ້. ນີ້ເຮົາກໍມາກະຫຼາຍແລ້ວ ນັບບໍ່ຖ້ວນແລ້ວ. ເຮົາກໍຖ່າຍຄລິບສາມສີ່ຄລິບນີ້ ກ່ຽວກັບສວນນີ້. ປີນີ້ກໍຖືວ່າລາຄາດີເນາະ ກາເຟບໍ່ຜິດຫວັງປີນີ້. ໜຶ່ງມາກະເງິນກະເຟີ້ນຳຫັ້ນແຫຼະ ກາເຟບໍ່ແພງນຳ ກໍຄືວ່າແຫຼະ. ຜູ້ທີ່ເຮັດຊາວສວນນີ້ເມື່ອຍຕາຍເນາະ. ໃຄແນ່ແຕ່ວ່າກາເຟກໍຟຸ້ງນຳເງິນຄືກັນ. ຊຸມື້ນີ້ຄ່າຄອງຊີບກໍສູງຂຶ້ນແຕ່ລະຢ່າງແຕ່ລະຢ່າງເນາະ ເຄື່ອງຂອງແພງໄປເບິດ. ຖ້າວ່າກະເສດຕະກຳເຮົາເຮັດປະເພດນີ້ ປະເພດກາເຟ ຫຼືວ່າປະເພດປູກຝັງ ໝາກເຂືອ ໝາກພິກ ໝາກຫຍັງ ຖ້າບໍ່ແພງນຳ ຖືວ່າຕາຍເນາະ. ມັນບໍ່ສົມດຸນກັນ ມັນບໍ່ສົມດຸນກັນ ບໍ່ດຸ່ນດ່ຽງກັນ. ຂ້າງໜຶ່ງເພາະວ່າແພງ ຊື້ເຄື່ອງຂອງເພາະວ່າແພງ ບັດມາຂາຍຜັກໝີ່ເພາະວ່າຖືກ ພໍດີບໍ່ໄດ້ກິນຫຍັງເລີຍເນາະ ພໍດີພັງຍັບເນາະ. ແຕ່ພວກປີນີ້ນີ້ ພວກໄວ້ດົນນີ້ຫຼຸບ ພວກຂາຍແຕ່ຫົວປີນີ້ໄດ້ປຽບເນາະ ເພາະວ່າກາເຟຊ່ວງນີ້ນີ້ຖືກ ຖືກກວ່າຕອນຫົວປີຫຼາຍເທົ່າເນາະ ປະມານຢູ່ ລື່ນກັນປະມານຢູ່ 10-20 ພັນ ແຕ່ຫົວປີປະມານຢູ່ 90 ດຽວນີ້ເຫຼືອ 70 ພັນເນາະ ໝາກສີກາເຟກາງ. ບໍ່ຮູ້ວ່າຍ້ອນຫຍັງເນາະ ແຕ່ວ່າປີກາຍກະອືດແນວນີ້ເນາະ. ຕາມທີ່ເຮົາຮູ້ມາກະເຂົາສົ່ງອອກບໍ່ໄດ້ເນາະ ກາເຟເກົ່າເຂົາຄ້າງຫຼາຍປີນີ້ ເຂົາກໍເລີຍວ່າມາຊື້ນຳຊາວສວນນີ້ຖືກເນາະປີນີ້. ໃຜໄດ້ຂາຍແຕ່ຫົວປີຫັ້ນໄດ້ດີເນາະ ແຕ່ກໍບໍ່ຮູ້ຄືກັນ ຈັກແມ່ນຄວາມຈິງຫຼືບໍ່ ເພາະວ່າເຮົາກໍບໍ່ໄດ້ຮູ້ກ່ຽວກັບບ່ອນອື່ນເນາະ ເພາະວ່າຮູ້ແຕ່ໃນບ້ານນີ້ແຫຼະ ຂາຍໝາກສີໝາກຫຍັງແລ້ວກໍແລ້ວໄປຫັ້ນນະ. ດອກກາເຟທຸກຄົນເຄີຍເຫັນບໍ່? ນີ້ຫຼັງຈາກທີ່ວ່າເປັນດອກແບບນີ້ແລ້ວ ກະເດໆໆ ກໍເລີ່ມເປັນໝາກແລ້ວທຸກຄົນ ຈໍໝາກແລ້ວ ເຫັນບໍ່? ໝາກແລ້ວ. ຊ່ວງມັນດອກບາງໜຶ່ງນີ້ເປັນຂາວໆເນາະ ຂາວໃສທຸກຄົນເອີຍ. ນີ້ມັນຫ່ຽວແລ້ວ ມັນແຫ້ງແລ້ວເນາະ ມັນຈົນຊິເປັນໝາກແລ້ວ. ໄປທຸກຄົນ ດຽວຊິພາໃສ່ປຸ໋ຍຕໍ່ມື້ນີ້. ການໃສ່ປຸ໋ຍແບບຫວ່ານເອົານີ້ກໍປະສິດທິພາບນີ້ເນາະ ບໍ່ໄດ້ປານໃດ. ຈາກ 100 ກໍເຫຼືອ 50 ນີ້. ປະສິດທິພາບກໍໄມ່ມີ ເພາະວ່າມັນຊິລະເຫີຍເນາະ ແລ້ວກໍສ່ວນຫຼາຍກໍບໍ່ຄ່ອຍລົງດິນດອກ. ແຕ່ວ່າເປັນຫຍັງຕ້ອງໃສ່ແບບນີ້? ງ່າຍເນາະ ມັນງ່າຍດີ. ຖ້າຝົນຕົກເຮົາກໍຈະໂຊກດີ ຖ້າຝົນໄມ່ຕົກເຮົາກໍຈະໄມ່ໄດ້ປະສິດທິພາບປຸ໋ຍ. ເປັນຈັ່ງໃດລະທີນີ້? ໃບຕອງກໍຫຼາຍທຸກຄົນເອີຍ ມັນບໍ່ລົງຮອດດິນຊ້ຳ. ຕອນນີ້ກໍໃສ່ປຸ໋ຍແລ້ວລຽບຮ້ອຍເນາະ ຊິເອົາໄປຊື້ນ້ຳມັນເອົາຊະທຸກຄົນ. ຕອນນີ້ເຮົາຊິໃສ່ແອັດຊັງ ບໍ່ຮູ້ວ່າເຂົາຊິໃສ່ໃຫ້ຫຼືບໍ່ ກະຕຸກແກນລອນເຂົາໄດ້ຍິນຂ່າວວ່າບໍ່ໃຫ້ເນາະ. ຕອນນີ້ເຮົາຊິໃສ່ດີເຊວ ເພາະວ່າເດືອດຮ້ອນຫຼາຍເນາະ. ດຽວໄປຫາເລາະຊື້ເອົາ ຄັນໄດ້ກໍດີເນາະ ບໍ່ໄດ້ກໍຊິໄດ້ມາກັບຄືນທຸກຄົນ. ໄຄບໍ່ເບິ່ງ? ໂອ້ຍເນາະ ຊິໃສ່ລົດນີ້ມັນເຕັມຖັງອີກທຸກຄົນເອີຍ. ລົມຢູ່ບໍ່ນີ້? ລົມຢູ່. ເອົາ ໄປ ເຈີກັນຢູ່ປ້ຳທຸກຄົນ. ຊິອອກໄປຊື້ຢູ່ນອກພຸ້ນໃດ໋ ໄກເຕີບ ປະມານຢູ່ 4-5 ກິໂລພຸ້ນນະ. ຊື້ຫຍັງ? ເອົາໄປຊື້ເອງເນາະທຸກຄົນເນາະ. ມາຖ້າຄົນໃນບ້ານເຂົາເອົາເຂົ້າມາຂາຍກະບໍ່ສົ່ງລະທຸກຄົນ ເພາະວ່າລາຄານ້ຳມັນມັນບໍ່ຄົງທີ່ເນາະ ມັນຂຶ້ນຕະຫຼອດ ເຂົາກໍບໍ່ຫານຳມາຂາຍຄືກັນ. ປ້ຳນ້ອຍແຖວບ້ານ ເຮົາໄປຊື້ປ້ຳໃຫຍ່ຢູ່ນອກເອົາ. ເດີນທາງອອກໄປນີ້ກໍປະມານຢູ່ ໂອ້ 5-6 ໂລພຸ້ນແຫຼະ ແຕ່ວ່າເປັນທາງແນວນີ້ເລີຍລະທຸກຄົນເອີຍ ທາງຍາກນີ້ເລີຍ ລົດເຮົາແຮງຕ່ຳຊ້ຳ. ຊິຂີ່ລົດໃຫຍ່ໄປກໍບໍ່ມີນ້ຳມັນເບິດທຸກຄັນ. ດຽວມາເບິ່ງວ່າເຮົາຊິໄດ້ບໍ່ເນາະ. ໄປ ເຈີກັນຢູ່ປ້ຳທຸກຄົນ. ເສັ້ນທາງແບບນີ້ ເຮົາແລ່ນໄດ້ແຕ່ 20 ເນາະ 20 ເຮົາວິ່ງໄດ້ແຄ່ 20 ນະຄັບ ເສັ້ນທາງແບບນີ້ ເພາະວ່າມັນເປັນເສັ້ນທາງທີ່ມີແຕ່ຫີນກຣວດນະຄັບ ແລ້ວກໍມີຫຼຸມ ມີບໍ່ ຊຶ່ງໄມ່ສາມາດວິ່ງເລັວໄດ້ນະຄັບ. ດູໃນເຂັມກໍໄດ້ນະຄັບ ວິ່ງແຄ່ 20 ວ່າຊັ້ນ. ກວ່າຊິຮອດກໍປະມານຢູ່ ໂອ້ຍ ນີ້ແຫຼະ 30 ນາທີ ໄດ້ 20 ປາຍນາທີ. ຕອນນີ້ກໍເດີນທາງມາຮອດປ້ຳ. ອ້າວ ຄືມິດແທ້ ທາງໜ້ານີ້ເນາະ ບ້ານນີ້ກໍມີຢູ່. ປ້ຳ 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 ບໍ່ຮູ້ ບໍ່ຮູ້ ມີບໍ່ນ້ຳມັນ? ບໍ່ມີ. ອໍ ເບິດແລ້ວບໍ່? ແອັດຊັງ ບໍ່ມີ. ກັບຄືນເນາະທຸກຄົນເນາະ ບໍ່ມີນ້ຳມັນ. ອໍ ມື້ວານມື້ຊືນນີ້ນະ ຖາມຍັງ ມື້ນີ້ເບິດ ແນວໃດຊິໄດ້ນ້ຳມັນ? ຢູ່ລຸ່ມບໍ່ມີ ຢູ່ລຸ່ມ ເອີ ຊິໄດ້ໄປສວນເນາະ ບໍ່ມີເນາະທຸກຄົນເນາະ. ດຽວຊິລອງຂຶ້ນໄປເທິງນີ້ບາດໜຶ່ງ ນ້ຳມັນເຮົາຕິຈະຊິຮອດຫຼືບໍ່? ນ້ຳມັນລົດຈັກເດ້. ປ້ຳທີສອງປິດທຸກຄົນ. ໂອ້ຍ ປິດອີກແລ້ວ ບໍ່ມີນ້ຳມັນຂາຍ ບໍ່ມີນ້ຳມັນຂາຍ. ໂອ້ຍ ບໍ່ໄດ້ນ້ຳມັນໄປສວນແລ້ວ. ແນ່ນອນເນາະທຸກຄົນ ຍັງປ້ຳໜຶ່ງ ແຕ່ວ່າເຮົາກໍບໍ່ສາມາດໄປໄດ້ດອກ ນ້ຳມັນເຮົາກໍເຕັ້ນຢູ່ ຂີດແດງແທບໆຢູ່ ເຕັ້ນເລີຍຢູ່. ຖ້າເຮົາຂຶ້ນໄປເທິງ ຄັນບໍ່ມີນ້ຳມັນ ເຮົາຊິບໍ່ຮອດເຮືອນອີກເນາະ. ແຕ່ວ່າມີກໍໂຊກດີໄປ ເຮົາບໍ່ຢາກສ່ຽງເດ້. ຄັນວ່າຂຶ້ນໄປ ນ້ຳມັນເຮົາບໍ່ຮອດເຮືອນເດ້ຊະ ມັນກໍໄກເຕີບ. ໄປຊື້ໃສບັດນີ້? ຍັງແຕ່ທາງດຽວເທົ່ານັ້ນນະ ປາກເຊ. ຝາກເຂົາຊື້ຢູ່ປາກເຊ ຄັນມີຢູ່ປາກຊ່ອງກໍຝາກເຂົາຊື້ຢູ່ປາກຊ່ອງ. ແຖວນີ້ມັນບໍ່ມີແລ້ວເດ້ ແຕ່ເມືອຄືນນະເຮົາ. ໂອ້ຍເນາະ ໄປຖາມກ່ອນ. ໂອ້ ເຊີນ ອ້າວ ເຊີນມາຜູ້ສາວອີກວະ. ຢູ່ໃສຕ້ອງຊື້ນ້ຳມັນ? ມີບໍ່ນ້ຳມັນ? ມີບໍ່? ມີ ຮ້ານກອງຕູນໃດ໋. ມື້ນີ້ໃດ໋. ຄັນບໍ່ມີເຮົາບໍ່ຮອດເຮືອນເລີຍນ້ຳມັນເນາະ. ມີນີ້ ແຕ່ວ່າເຂົາບໍ່ທັນປິດນີ້ຕອນນີ້ເນາະ. ຍັງ ໆ ແອັດຊັງໃດ໋. ໄປໆໆ ຮອດຢູ່ບໍ່ໄດ້. ຈັກແລ້ວ ມູນຈາກເດັກນ້ອຍວ່າຢູ່ນີ້ມີເນາະ ເຊິ່ງເຮົາກໍບໍ່ກ້າສ່ຽງເມື່ອກີ້ນີ້ ມີແຕ່ວ່າເຮົາໄດ້ຖາມເຂົາ ມີເຮົາກໍຈະມາຊື້ຢູ່ນີ້ເລີຍຊະ. ໂອ້ ໜ້າຈະມີແທ້ເນາະ. ໂອ້ ຄົນກັກຕຸນໄວ້ ເອີຍ ຈະເອົາກະຕຸກຈະໄປເນາະ. ເອົາປາສ່ວນເທົ່າໃດ? ປາສ່ວນ 200,000 ຫຼື 150,000 ກໍໄດ້ 150,000. ແອັດຊັງ ແອັດຊັງ 100,000 ເອົາແຕ້ມໃຫ້ແດ່ ແອັດຊັງ. ສຳບຸນນ້ຳມັນເນາະທຸກຄົນເນາະ ຍັງຈະໃສ່ລົດນຳເນາະ. ເອົາແຕ້ມຫັ້ນ. ໂອ້ ຫຼາຍຄົນມາຕຸນນ້ຳມັນໄວ້ເນາະທຸກຄົນເນາະ ເພາະວ່າເຂົາກະຈະໃຊ້ໃນການໄປມາ. 200,000 ກໍເອົາ. ເຮົາກໍຈະໄດ້ໄປໃຫ້ຫຼາຍມື້ເນາະທຸກຄົນເນາະ ຊື້ໄວ້ຊະ ຈະງ່າຍກວ່າ. ຖ້າບໍ່ຊື້ມ້ຽນ ຖ້າບໍ່ຊື້ໄວ້ຕອນນີ້ ຖ້າບໍ່ຊື້ໄວ້ຕອນນີ້ກໍມື້ໜ້າຈັ່ງຊິໄດ້ໄປຫຼືບໍ່ແນ່ນ້ອງເນາະ ບໍ່ມີໂອກາດນະ. ໂອ້ ຄົນຫຼາຍເນາະທຸກຄົນເນາະ. ຢ່າງນັ້ນຊິຮອດເຮືອນຢູ່ບໍ່? ຮອດຢູ່ດອກ ຫາເລາະຊື້ນ້ຳມັນນີ້ແຫຼະ. ມາແຕ່ພຸ້ນ ເຈົ້າຊິໄປ ກະວ່າຊິບໍ່ໄດ້ມາແລ້ວເດ້ນີ້ ໃຄແນ່ແຕ່ວ່າຖາມເດັກນ້ອຍວ່າມີ ບໍ່ມີຢູ່ລຸ່ມ. ບໍ່ມີ ອັດດີໆ ຢູ່ລຸ່ມ. ອັດຈະໄດ້ບໍ່ໃສ່ຖົງຢາງ ກະເຮຍແຕ່ວ່າ ຖືເອົາກໍຊະ. ເອົາມາ ພາໄປຫາຖົງຢາງ ໄປ ອອກໄປນອກພຸ້ນກ່ອນ ຫາມັດຢູ່ນອກ ຫາເຫຼັ້ມເອົາ. ໂອ້ຍ ຢູ່ພຸ້ນກໍບໍ່ໄດ້ໃສ່ເນາະ ຢູ່ພຸ້ນເນາະ ບໍ່ໄດ້ໃສ່ ບໍ່ໄດ້ຖອດ ບໍ່ໄດ້ຕໍ່ລົດ ບໍ່ໄດ້ຕໍ່ກັນ. ໂອ້ ໄປຊື້ມາຂາຍຫຍັງ ເມືອກ່ອນບັດນີ້. ແຖບນີ້ກໍຍັງແຕ່ບ່ອນດຽວເນາະທຸກຄົນເນາະ ຍັງແຕ່ຢູ່ປ້ຳເທິງ. ຄັນວ່າເຮົາບໍ່ມາກໍບໍ່ໄດ້ນ້ຳມັນເນາະ ກໍສ່ຳບຸນນ້ຳມັນຄືເກົ່າແຫຼະທຸກຄົນເອີຍ. ບາງຄົນຊື້ຫຼາຍຂະໜາດ ໃຜກໍແຫ່ເຂົ້າມາຊື້ ບາງຄົນກໍຊື້ເມືອຂາຍເນາະ ຕາມເບິ່ງເປັນການເປັນການ. ອັນນີ້ຄືສະພາບບັນຍາກາດທີ່ວ່າຂົງເຂດບ້ານນອກເຮົາເນາະ ແຖວຊົນນະບົດ. ການຫານ້ຳມົກນ້ຳມັນກໍງ່າຍບໍ່ຫຼືຍາກກໍຕາມຕົວຈິງເນາະ. ຖ້າບໍ່ມີນ້ຳມັນກໍເດືອດຮ້ອນສ່ຳໃດກໍເບິ່ງກັນເນາະທຸກຄົນເນາະ. ໃນເມືອງ ບາງຄົນກໍຢູ່ໃນເມືອງມັນກໍສະບາຍເນາະ ວ່າໃນເມືອງມັນຈະຫຼາຍກວ່າເຂດບ້ານນອກຢູ່ແລ້ວ. ຄືເຮົານີ້ມີສາມປ້ຳ ຖ້າບໍ່ມີເບິດສາມປ້ຳນີ້ແມ່ນເບິດເນາະ ຕ້ອງໄດ້ໄປຊື້ໃນເມືອງ. ເຊິ່ງໃນເມືອງກໍຫ່າງຈາກບ້ານເຮົາໄປກໍປະມານຢູ່ 80-90 ໂລເນາະ ກໍບໍ່ມີເວລາໄປໄກປານນັ້ນດອກ ຄັນບໍ່ຈຳເປັນອີ່ຫຼີຫຼໍ. ໄປ ບັດນີ້ທຸກຄົນ ກັບບ້ານເຮົາ. ເບິ່ງເອົາຕົວນີ້ໃສ່ນຳ. ນະປັດຈຸບັນນີ້ລາຄານ້ຳມັນກໍ ໂອ້ ລິດ 30 ປາຍພັນທຸກຄົນ. ຕອນມັນຖືກກໍບໍ່ໄດ້ຊື້ໄວ້ເນາະ ເພາະມັນ ໃຜຊິຮູ້ເນາະ ໃຜຊິຄິດວ່າມັນຊິຕຣາຕຣຶງປານນີ້. ລິດ 30 ປາຍພັນ ຊື້ກາຊວນດີເຊວ 200,000 ບໍ່ເຕັມຕຸກ 5 ລິດ. ຊື້ເບນຊິນກໍ 30 ປາຍພັນຄືກັນ 100,000 ກໍບໍ່ເຕັມຕຸກ 3 ລິດເນາະ. ກໍ ໂອ້ ຖືວ່າສົມຄວນທຸກຄົນ ກໍດີກວ່າບໍ່ມີນ້ຳມັນໄປເນາະ. ຄັນບໍ່ມີນ້ຳມັນແລ້ວຂາດເຂີນ ວຽກບໍ່ເດີນ ກໍດີກວ່າບໍ່ມີນ້ຳມັນໃຊ້. ແຕ່ວ່າຄັນໄດ້ຂຶ້ນແລ້ວກໍຂໍ ຄິດວ່າກໍໜ້າຈະລົງເນາະ ກໍຂໍໃຫ້ມັນລົງຊະ. ໃສ່ບໍ່ ຄືກັນບໍ່? ຂໍໃຫ້ມັນລົງຕໍ່ໄປ. ຖ້າຂຶ້ນເລື້ອຍໆ ນັ້ນນີ້ກໍ ໂອ້ ເສດຖະກິດເຮົາກໍບໍ່ລອດແລ້ວ ນ້ຳມັນແພງເລີຍເນາະ ໃຊ້ຊີວິດລຳບາກແລ້ວຄັນມັນຂຶ້ນເລີຍ. ຕອນນີ້ເຮົາກໍເດີນທາງກັບແລ້ວເນາະ ປະມານ 4 ໂມງແລ້ວເດ້ທຸກຄົນເອີຍ 5 ໂມງແລ້ວບໍ່ຈັກ 5 ໂມງແລງແລ້ວ ຄ່ຳມືດປືດຕາແລ້ວ. ຜູ້ໃດເບິ່ງຄລິບຈົບແລ້ວກໍຢ່າລືມກົດສະແດງຄວາມຄິດເຫັນເນາະທຸກຄົນເນາະ ຢ່າລືມກົດໃຫ້ກຳລັງໃຈກັນແດ່. ຈົບຄລິບພຽງເທົ່ານີ້ເນາະ ບາຍບາຍ.